ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທຸກທ່ານເຂົ້າສູ່ຂ່າວຄ່ຳປ້ອງກັນຄວາມສະຫງົບ ປະຈຳວັນຈັນ ວັນທີ 9 ຕຸລາ 2017 ກົງກັບແຮມ 4 ຄ່ຳ ເດືອນ 11 ພ.ສ. 2560. ພົບກັບຂ່າວຄ່ຳປ້ອງກັນຄວາມສະຫງົບໃນມື້ນີ້ ມີຂ່າວທີ່ສຳຄັນ ແລະ ໜ້າສົນໃຈ ຈາກສູນກາງ ແລະ ທ້ອງຖິ່ນ, ລວມທັງສະພາບປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມມານຳສະເໜີ. ເລີ່ມຕົ້ນຂ່າວຄ່ຳໃນມື້ນີ້ ໄປທີ່ໂຄງການ Smart Math ເພື່ອສັງຄົມ ເປີດໃຫ້ໂຮງຮຽນເຂດຊົນນະບົດເອົາຫຼັກສູດຄະນິດຄິດໄວໄປສິດສອນໃຫ້ນັກຮຽນໂດຍບໍ່ໄດ້ເສຍຄ່າ. ໃນທ້າຍອາທິດທີ່ຜ່ານມາ, ທ່ານ ສຸລະໄຊ ຈົງຈິດໄພສານ ຜູ້ອຳນວຍການສູນຄະນິດຄິດໄວ Smart Math ໄດ້ໃຫ້ຮູ້ກ່ຽວກັບໂຄງການ Smart Math ເພື່ອສັງຄົມ, ເຊິ່ງມີແຜນການຂະຫຍາຍສູນຄະນິດຄິດໄວໄປສູ່ຊົນນະບົດ, ໂດຍການເປີດໃຫ້ໂຮງຮຽນເຂດຊົນນະບົດນຳເອົາຫຼັກສູດຄະນິດຄິດໄວໄປສິດສອນໃຫ້ນັກຮຽນໂດຍບໍ່ເສຍຄ່າ ແລະ ຈະບໍ່ມີການເກັບຄ່າຮຽນຈາກນັກຮຽນແຕ່ຢ່າງໃດ. ໂດຍຈະມອບຫຼັກສູດນີ້ໃຫ້ກັບໂຮງຮຽນຢູ່ຊົນນະບົດທີ່ຜ່ານການປະເມີນຂອງສູນແລ້ວ, ສາມາດນຳເອົາຫຼັກສູດດັ່ງກ່າວໄປສອນຢູ່ໃນໂຮງຮຽນ. ໂດຍທາງສູນຈະສົ່ງຄູຝຶກຜູ້ທີ່ມີປະສົບການສູງໃນການນຳໃຊ້ຫຼັກສູດໄປຝຶກວິທີການສອນໃຫ້ຄູຂອງໂຮງຮຽນທີ່ນຳເອົາຫຼັກສູດຄະນິດຄິດໄວໄປໃຊ້ໃນໂຮງຮຽນໂດຍກົງ. ສຳລັບໂຮງຮຽນໃດສົນໃຈ ແມ່ນໃຫ້ສົ່ງປະຫວັດ ແລະ ຖ່າຍຮູບໂຮງຮຽນໃຫ້ສູນຄະນິດຄິດໄວພິຈາລະນາ ຫຼື ສາມາດຍື່ນເອກະສານໂດຍກົງໄດ້ໃນທຸກສາຂາຂອງສູນຄະນິດຄິດໄວ Smart Math ຫຼື ສາມາດຕິດຕໍ່ໄດ້ທີ່ສູນບ້ານໂພນທັນ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ໂທ 020 5545 7728, 020 5545 7729 ຫຼື smart.math@hotmail.com. ຫຼັກສູດຄະນິດຄິດໄວເປີດສອນນັກຮຽນແຕ່ອາຍຸ 5 ຫາ 15 ປີ, ຫຼັກສູດການຮຽນພາກປົກກະຕິ, ຫຼັກສູດຮຽນຕໍ່ເນື່ອງ ແລະ ຫຼັກສູດເລັ່ງລັດ. ທ່ານຍັງໃຫ້ຮູ້ຕື່ມອີກວ່າ, ສຳລັບຫຼັກສູດຄະນິດຄິດໄວບໍ່ແມ່ນວິຊາຄະນິດສາດ, ແຕ່ເປັນການສ້າງພາບແຫ່ງຈິນຕະນາການ, ໂດຍໃຊ້ລູກຄິດໃນສະໝອງໃນການຄິດໄລ່ ເພື່ອພັດທະນາສັກກະຍະພາບທາງສະໝອງ, ເປັນການປັບຄວາມສົມດຸນຂອງສະໝອງເບື້ອງຊ້າຍ ແລະ ເບື້ອງຂວາ, ເຊິ່ງຈະຊ່ວຍສົ່ງເສີມໃຫ້ຜູ້ຮຽນມີສະມາທິຕໍ່ເນື່ອງ, ມີຄວາມເຊື່ອໝັ້ນໃນຕົນເອງ, ລວມເຖິງການຝຶກປະສາດສຳຜັດດ້ານການຄິດ, ດ້ານການເຄື່ອນໄຫວ ແລະ ການຟັງ, ພ້ອມທັງສົ່ງຜົນໃຫ້ການຮຽນດີຂຶ້ນ. ເຊິ່ງຫຼັກສູດການຮຽນປະກອບມີ 11 ລະດັບ, ມີຫ້າຊຸດຮຽນຄື ການນັບດ້ວຍນິ້ວມື, ການນັບດ້ວຍລູກຄິດ, ການສ້າງຈິນຕະນາການ, ການຄູນ ແລະ ການຫານ. ປັດຈຸບັນນີ້ສູນຄະນິດຄິດໄວ Smart Math ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວມີຫົກສູນ, ຢູ່ນະຄອນຫຼວງວຽງຈັນຫ້າສູນ ແລະ ຢູ່ແຂວງຈຳປາສັກໜຶ່ງສູນ. ສຳລັບຢູ່ນະຄອນຫຼວງວຽງຈັນ ມີສູນບ້ານໂພນທັນ, ສູນຈອມເພັດ ເມືອງສີສັດຕະນາກ, ສູນນາເລົ່າ ຫຼື ທົ່ງປົ່ງ ເມືອງສີໂຄດຕະບອງ, ສູນດົງໂດກ ເມືອງໄຊທານີ, ສູນໜອງບອນ ເມືອງໄຊເສດຖາ ແລະ ສູນບ້ານໂພນສະອາດ ເມືອງປາກເຊ ແຂວງຈຳປາສັກ. ໃນມໍ່ໆນີ້ຈະສືບຕໍ່ເປີດຢູ່ແຂວງສະຫວັນນະເຂດ, ແຂວງຫຼວງພະບາງ ແລະ ບ້ານໂພນຕ້ອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ແຕ່ກ່ອນລາວກະເປັນຄົນທີ່ມັກຮຽນເລກຢູ່ແລ້ວ, ແຕ່ຍ້ອນວ່າຂາດທັກສະໃນການຄິດໄລ່ເນາະ ແລ້ວກະສະມາທິ ຂ້ອນຂ້າງວ່າບໍ່ທັນມີສະມາທິທີ່ດີ. ແຕ່ຜ່ານການຮຽນມານີ້ ລາວຈະຮຽນໄດ້ວ່າວິທີການຄິດໄລ່ແນວໃດ ທີ່ຈະຄິດໄລ່ໃຫ້ໄດ້ໄວເນາະ. ສອງມາກໍສ້າງໃຫ້ລາວເປັນຄົນທີ່ມີສະມາທິທຸ່ນຂຶ້ນເນາະ. ສຳລັບຫຼັກສູດຂອງ Smart Math ນີ້ ເຮົາຄິດວ່າດີກັບເດັກນ້ອຍຫຼາຍ, ເພາະວ່າຈະເຮັດໃຫ້ເດັກນ້ອຍຮູ້ຈັກວິທີການໃນການຄິດໄລ່, ເຮັດແນວໃດໃຫ້ຄິດໄລ່ໄວເນາະ. ບາງຄັ້ງຄືເຮົາຮຽນຫຼັກສູດທຳມະດາຢູ່ໂຮງຮຽນ, ຄືສົມມຸດວ່າ 50 ຂໍ້ນີ້ ເຮົາໃຊ້ເວລາອາດຈະຮອດ 20 ນາທີສຳລັບເດັກນ້ອຍເນາະ. ແຕ່ວ່າເວລາເຮົາມາຮຽນ Smart Math ນີ້ແລ້ວ, ເຮົາຈະມີວິທີການຄິດໄລ່ຕ່າງໆ ທີ່ເຮັດໃຫ້ມັນສັ້ນເຂົ້າ ແລະ ໄວເຂົ້າເນາະ, ກໍອາດຈະໃຊ້ເວລາມີແຕ່ 50 ຂໍ້ ມີແຕ່ 5 ນາທີເທົ່ານັ້ນ. ເຮັດໃຫ້ ຄິດວ່າໂຕນີ້ມັນຈະດີຫຼາຍ. ໜຶ່ງມາເຮັດໃຫ້ຄິດໄລ່ໄວ, ສອງມາມັນເຮັດໃຫ້ເດັກນ້ອຍຫັ້ນ ສຳຄັນວ່າເດັກນ້ອຍມີສະມາທິທີ່ດີ. ສັງເກດເຫັນວ່າຕອນກ່ອນທີ່ລູກສາວຊິໄດ້ມາຮຽນນັ້ນນະ ຄະນິດຄິດໄວນີ້ ລາວເປັນຄົນຂ້ອນຂ້າງ ຄັນຊິເວົ້າແລ້ວ ຂາດຄວາມໝັ້ນໃຈໜ້ອຍໜຶ່ງເນາະ ຫຼືວ່າບໍ່ກ້າສະແດງອອກ. ນັ້ນແຫຼະ ເຮົາຢາກສ້າງທັກສະໃນການກ້າຫານ, ກ້າສະແດງອອກ, ກ້າຄິດເນາະ ແລະກະສ້າງຄວາມຮູ້ເພີ່ມໃຫ້ແກ່ລູກ. ນັ້ນແຫຼະ ເຮົາເລີຍເອີ້ນວ່າໄດ້ມາສຶກສາເບິ່ງວ່າມີຫຼັກສູດຫຍັງແດ່ທີ່ວ່າຈະຊ່ອຍໃຫ້ລູກນີ້ເສີມສ້າງຄວາມທັກສະໄດ້ເນາະ ແລະ ໄດ້ມາເຫັນວ່າເອື້ອຍອ້າຍເພິ່ນນີ້ກໍໄດ້ມາຮຽນຄະນິດຄິດໄວກ່ອນໜ້ານີ້ແລ້ວ ແລ້ວກໍເລີຍວ່າລອງເບິ່ງເນາະ ລອງເບິ່ງວ່າເພິ່ນຊິມັກບໍ່ ເຮັດໄດ້ບໍ່ ກໍເລີ່ມຄ່ອນຂ້າງໄວແດ່ ເລີ່ມຕັ້ງແຕ່ອາຍຸ 4 ປີເນາະ. ຫຼັງຈາກເຂົ້າມາຮຽນແລ້ວກໍສັງເກດເຫັນວ່າກໍຮຽນໄດ້ເນາະ ຮຽນໄດ້ ແລ້ວກໍມີຄວາມຕັ້ງໃຈ ມີສະມາທິຫຼາຍຂຶ້ນເນາະ ມີຄວາມກ້າຫານຫຼາຍຂຶ້ນເນາະ ໂດຍສະເພາະແມ່ນການເຂົ້າແຂ່ງຂັນໃນການ ເອີ້ນວ່າແຂ່ງຊິງແຊ້ມແຕ່ລະເທື່ອເນາະ ເພິ່ນກໍມີຄວາມ ປີທຳອິດທີ່ຊິງແຊ້ມນີ້ກໍແມ່ນວ່າຍັງຕື່ນເຕັ້ນຫຼາຍເນາະ ຍັງຂາດຄວາມໝັ້ນໃຈ ຍັງເຮັດຜິດພາດຫຼາຍ ແຕ່ວ່າປີທີສອງແລ້ວ ຮູ້ສຶກວ່າມີຄວາມໝັ້ນໃຈຫຼາຍຂຶ້ນ ກ້າຫານຫຼາຍຂຶ້ນ ແລ້ວກໍມີສະມາທິຫຼາຍຂຶ້ນ ແລະ ເຮັດໄດ້ຄ່ອນຂ້າງດີ. ຖືວ່າຫຼັກສູດຕົວນີ້ມັນດີຕໍ່